ໄດ້ມີກອງປະຊຸມເຜີຍແຜ່ລະບຽບວັງສະຫງວນຢູ່ເຂດດິນບໍລິເວນນ້ຳຣາມຊາ ເຊຈຳພອນ ແຂວງສະຫວັນນະເຂດ. ທີ່ບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ມີພິທີເຜີຍແຜ່ກົດລະບຽບວັງສະຫງວນໃຫ້ສີ່ບ້ານເປົ້າໝາຍຄື ບ້ານດອນແດງ, ບ້ານແກ້ງກອກດົງ, ບ້ານສະຄືນເໜືອ ແລະ ບ້ານສະຄືນໃຕ້, ເຊິ່ງມີນາງ ແກ້ວອຸດອນ ຈຸລະມຸນຕີ ຮອງຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເມືອງຈຳພອນ, ມີບັນດາຜູ້ຕາງໜ້າໂຄງການການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນເຂດດິນບໍລິເວນນ້ຳຣາມຊາ ເຊຈຳພອນ ແລະ ຜູ້ຕາງໜ້າອົງການຈັດຕັ້ງບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງກ່ຽວກັບຂໍ້ຕົກລົງຂອງທ່ານເຈົ້າເມືອງເມືອງຈຳພອນ ວ່າດ້ວຍການອະນຸມັດໃຫ້ບ້ານດອນແດງສ້າງຕັ້ງວັງສະຫງວນຂຶ້ນໜຶ່ງແຫ່ງ ຄືວັງສະຫງວນຮ່ອງພັນສ້ອຍ, ບ້ານແກ້ງກອກດົງສາມແຫ່ງ ຄື ໜອງແມ່ຮ້າງ, ໜອງກັນ ແລະ ໜອງປູຕາ, ບ້ານສະຄືນເໜືອສ້າງໜຶ່ງແຫ່ງ ຄື ວັງບຸດເກົ່າ ເຊຈຳພອນ ແລະ ບ້ານສະຄືນໃຕ້ສ້າງສອງແຫ່ງ ຄື ດອນຕາພູນ ແລະ ອ່າງສຸຍ. ພ້ອມນີ້ກໍໄດ້ຮັບຟັງກ່ຽວກັບກົດລະບຽບວັງສະຫງວນ ເພື່ອເປັນບ່ອນອະນຸລັກສັດນ້ຳ ແລະ ຊີວະນານາພັນ ເພື່ອເປັນແຫຼ່ງທຳມາຫາກິນ ແລະ ສ້າງລາຍຮັບໃຫ້ແກ່ບັນດາຄອບຄົວໃນຊຸມຊົນເຂດດັ່ງກ່າວ, ທັງເປັນການອະນຸລັກໃຫ້ເປັນແຫຼ່ງທ່ອງທ່ຽວທາງທຳມະຊາດໃນອະນາຄົດ, ໂດຍໄດ້ຮັບການສະໜັບສະໜູນທຶນຈາກໂຄງການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນເຂດດິນບໍລິເວນນ້ຳຣາມຊາ ເຊຈຳພອນ.